ສະບາຍດີພີ່ນ້ອງ, ມື້ນີ້ເຮົາກໍພົບພໍ້ກັບຊ່ອງເບົາຕາມຕິດຊີວິດບ່າວໄຊຄືເກົ່າພີ່ນ້ອງເອີຍ, ຫຼືວ່າບ່າວໄຊເວດເຂດດາວົງເນາະ. ມື້ນີ້ເຮົາກໍມາອັບເດດງານເຮົາພີ່ນ້ອງ, ເຮັດເຮືອນ ຫຼືວ່າເຮັດຝາເພດານເນາະ. ມື້ນີ້ກໍໃກ້ຊິສຳເລັດແລ້ວພີ່ນ້ອງເອີຍ. ນີ້ເຮົາກໍມາໄລ່ເຂົ້າບົວເນາະ, ໄລ່ເຂົ້າບົວ ເຂົ້າບົວ ເຂົ້າບົວຕາມນີ້ ກະໃກ້ລະພີ່ນ້ອງ. ໃສ່ເຂົ້າບົວຫ້ອງໂຖງເນາະ, ເຫຼືອບໍ່ຫຼາຍ. ງານເຮົາກະເຫຼືອຢູ່ອ້ອມເສົາ ແລ້ວກະແຈນັ້ນເນາະ, ແລ້ວກະໃນຫ້ອງພີ່ນ້ອງເອີຍ. ທີ່ເຫຼືອກະເຫຼືອອີກປະມານ 10% ເນາະ, ງານກະໄດ້ເຫຼືອ, ທີ່ເຫຼືອກະເກັບສີ ແລ້ວກະເກັບເລັກໆນ້ອຍໆ ກະສຳເລັດພີ່ນ້ອງເອີຍເນາະ. ອີກຈັກມື້ສອງມື້ເນາະ ຄືຊິເສັດສົມບູນງານໂຕນີ້ກະໄດ້. ນີ້ກະເຮົາໃສ່ຄິ້ວໃນຫ້ອງໂຖງເນາະ, ໃນຫ້ອງໂຖງນີ້ກະແລ້ວແລ້ວ ເຫຼືອບໍ່ຫຼາຍ, ເຫຼືອແຕ່ໃນຫົວເສົາເນາະ. ເຫຼືອແຕ່ໃນຫົວເສົານີ້ ນີ້ ເຫຼືອແຕ່ໃນຫົວເສົາໂຊ ແລ້ວກະໝ່ອງຈອດກັນໜ້ອຍໜຶ່ງເນາະ ຫຼືວ່າຕອນບ່າຍ ຫຼືວ່າຕອນນີ້ຄືຊິສຳເລັດເນາະ ໃນຫ້ອງໂຖງເຮົາເນາະ. ຕໍ່ໄປກະເຮົາກະຊິເຂົ້າມາໃນຫ້ອງ ເປັນຫ້ອງນອນນີ້ເນາະ, ຫ້ອງນອນ ແລ້ວກະເຮັດປ່ອງຂຶ້ນເທິງເນາະ. ນີ້ຍັງບໍ່ທັນສຳເລັດ ນີ້ ມາເຮັດທາງນີ້ເນາະ. ອັນນີ້ດ້ານໃນພີ່ນ້ອງເອີຍ, ຊິພາພີ່ພານ້ອງມາເບິ່ງດ້ານນອກອີກເນາະ, ດ້ານນອກວ່າເປັນຈັ່ງໃດ ໄປເບິ່ງໄປຊົມນຳກັນເລີຍ. ອັນນີ້ຄືດ້ານນອກເນາະ, ຝາດ້ານນອກ ດ້ານຂ້າງກະເສັດສົມບູນແລ້ວ. ສົມບູນແລ້ວເນາະ, ທີ່ເຫຼືອກະພາພີ່ພານ້ອງໄປຊົມເບິ່ງຂ້າງໆ ຫຼືວ່າຂ້າງໜ້າເນາະ ເປັນຈັ່ງໃດ. ໄປຊົມນຳກັນເລີຍ. ນີ້ກະຄືຢູ່ຂ້າງໜ້າເນາະ, ໜ້າເຮືອນ ໜ້າເຮືອນ ໜ້າທາງເຂົ້າບ້ານເນາະ, ປະຕູໃຫຍ່. ເສັດທີ່ລຽບຮ້ອຍນີ້ກະໄດ້ ກະລານດັງເນາະ. ອັນນີ້ກະເປັນລານດ້ານຂ້າງເນາະ, ເປັນດ້ານຂ້າງກະເສັດລຽບຮ້ອຍ ເປັນທີ່ສົມບູນ. ນີ້ດ້ານຫຼັງເຮົາ ນີ້ກະດ້ານຫຼັງ ເສັດເປັນທີ່ລຽບຮ້ອຍ, ແຕ່ເຮົາກະຍັງບໍ່ທັນວາງຫ້າງລົງເນາະ ເພາະວ່າງານເຮົາເສັດທີ່ລຽບຮ້ອຍ ແຕ່ເຫຼືອແຕ່ຫ້າງນີ້ເນາະ. ເອົາຫ້າງລົງກະເສັດສົມບູນທີ່ເຫຼືອເນາະ.